ຖອຍເວລາຂອງຂ້ອຍ 2 ປີ ຈົນເຖິງວັນນີ້ຈຶ່ງໄດ້ມາພົບພໍ້ກັນ. ທຸກການຈັດຕັ້ງສະຖາບັນ ສົ່ງນັກກິລາເຂົ້າແຂ່ງຂັນ ຜູກສາຍສຳພັນໝັ້ນໝາຍຄັ້ງນີ້. 19 ທັນວາ ກ່າວແຈ້ງແຜນການ, 12 ວັນນັ້ນເປັນວັນກຳນົດຖ້ວນທີ ໃຜກໍລາບລື່ນຄຶກຄື້ນໃຈ ອາກາດສົດໃສໃນພິທີ ເປັ່ງລັດສະໝີແສງສີແວວວາວ ສະຖາບັນເກມຄັ້ງທີ 71 ບໍ່ມີສອງ ເປີດເຜີຍສອດຄ່ອງຊ່ອງທາງວັດທະນະທຳ. ນັກກິລາເຮົາບໍ່ອ່ອນຂໍ້ ທໍ້ຖອຍພຽງກ້າວ ຝຶກຊ້ອມຈູບຈາວ ກ່ອນແຂ່ງຂັນເລັ່ງສຸມໃສ່. ແບ່ງສາຍຢືນຢັນຈັດສັນຄູ່ແຂ່ງ ບຸກບັນຂັນແຂງ ແຊງໄປສີ່ທີມສຸດທ້າຍ. ຮອງຊະນະເລີດກໍຍິນດີ ທີສາມທີສີ່ເພິ່ງພໍໃຈ ຍາດເອົາຫຼຽນໄຊໃຫ້ຢູ່ໃນກຳມື. ສະຖາບັນເກມຄັ້ງທີ 71 ບໍ່ມີສອງ ເປີດເຜີຍສອດຄ່ອງຊ່ອງທາງວັດທະນະທຳ. ນັກກິລາເຮົາບໍ່ອ່ອນຂໍ້ ທໍ້ຖອຍພຽງກ້າວ ຝຶກຊ້ອມຈູບຈາວ ກ່ອນແຂ່ງຂັນເລັ່ງສຸມໃສ່. ແບ່ງສາຍຢືນຢັນຈັດສັນຄູ່ແຂ່ງ ບຸກບັນຂັນແຂງ ແຊງໄປສີ່ທີມສຸດທ້າຍ. ຮອງຊະນະເລີດກໍຍິນດີ ທີສາມທີສີ່ເພິ່ງພໍໃຈ ຍາດເອົາຫຼຽນໄຊໃຫ້ຢູ່ໃນກຳມື. ຍິນດີ ຍິນດີຕ້ອນຮັບ ຍິນດີ ຍິນດີຕ້ອນຮັບ ກະເສດປາກເຊືອງ ຍິນດີຕ້ອນຮັບ ກະເສດປາກເຊືອງເລື່ອງລືມານານ ຫຼາຍປີທີ່ຜ່ານ ວິຊາການນັກຮຽນມາກມີ ຕ່າງກໍຫ້າວຫັນ ສ້າງຜົນງານຮ່ວມສາມັກຄີ ພັນໄມຕີມາກລົ້ນ. ກະເສດແຫ່ງນີ້ຍິນດີຕ້ອນຮັບທຸກຄົນ ບໍ່ຕິວ່າມີຫຼືຈົນ ຂໍເປັນຄົນມີນ້ຳໃຈຕໍ່ກັນ. ຍິນດີທຸກທ່ານນັ້ນມາຢ້ຽມເຢືອນ ດ້ວຍຄວາມເປັນເພື່ອນ ເປັນມິດທີ່ດີຕໍ່ກັນ. ຈະເປັນກິລາ ຫຼືວ່າໜ້າທີ່ວຽກງານ ພົບປະຮ່ວມກັນສ້າງສັນ ຜູກສຳພັນແລກປ່ຽນບົດຮຽນ. ກະເສດປາກເຊືອງແມ່ນຈະຢູ່ໄກ ແຕ່ວ່ານ້ຳໃຈບໍ່ໄດ້ແຫ້ງຫ່ຽວດອກນາ. ຍິນດີສະເໝີ ເມື່ອທ່ານສົນໃຈສຶກສາ ກະສິກຳດ້ານພັດທະນາ ກະເສດປາກເຊືອງ ຍິນດີຕ້ອນຮັບ. ຍິນດີທຸກທ່ານນັ້ນມາຢ້ຽມເຢືອນ ດ້ວຍຄວາມເປັນເພື່ອນ ເປັນມິດທີ່ດີຕໍ່ກັນ. ຈະເປັນກິລາ ຫຼືວ່າໜ້າທີ່ວຽກງານ ພົບປະຮ່ວມກັນສ້າງສັນ ຜູກສຳພັນແລກປ່ຽນບົດຮຽນ. ກະເສດປາກເຊືອງແມ່ນຈະຢູ່ໄກ ແຕ່ວ່ານ້ຳໃຈບໍ່ໄດ້ແຫ້ງຫ່ຽວດອກນາ. ຍິນດີສະເໝີ ເມື່ອທ່ານສົນໃຈສຶກສາ ກະສິກຳດ້ານພັດທະນາ ກະເສດປາກເຊືອງ ຍິນດີຕ້ອນຮັບ. ຍິນດີ ຍິນດີຕ້ອນຮັບ ຍິນດີ ຍິນດີຕ້ອນຮັບ ກະເສດປາກເຊືອງ ຍິນດີຕ້ອນຮັບ. ຜ່ານມາຫຼາຍປີ ທີ່ເຮົາພ້ອມກັນສ້າງສາ ຮ່ວມພັດທະນາ ສ້າງສາອອກແຮງແຂ່ງຂັນ ສຸມທຸກກຳລັງ ກໍ່ສ້າງເຫຼົ່າວິຊາການ ຮັບໃຊ້ສັງຄົມລາວນັ້ນ ຄືເປົ້າໝາຍໜ້າທີ່ສຳຄັນ. ການພັດທະນາບ້ານເຮົາພວມກ້າວເດີນໄປ ກະສິກຳປ່າໄມ້ ຈຶ່ງໄດ້ຖືເປັນສຳຄັນ ຍົກສູງສີມືແຮງງານທີ່ຈົບໄປນັ້ນ ກາຍເປັນຜູ້ປະກອບການ ສ້າງຄວາມຊຳນານອາຊີບຂອງຕົນ ສຸດແສນພູມໃຈ ໄດ້ເຫັນຫຼາຍຄົນຕັ້ງໜ້າ ໃຊ້ຄວາມຮູ້ວິຊາ ພັດທະນາຄອບຄົວຂອງຕົນ ລ້ຽງສັດປູກຝັງ ລ້ຽງກົບປາກໍສຳເລັດຜົນ ສ້າງລາຍໄດ້ດ້ວຍການເພິ່ງຕົນ ລູກສິດຫຼາຍຄົນ ມີອາຊີບໝັ້ນຄົງ. ວິທະຍາໄລກະສິກຳປ່າໄມ້ພວກເຮົາ ຮ່ວມແຮງກັນເຂົ້າ ພ ພັດທະນາອາຊີບຍືນຍົງ ເນັ້ນສີມືແຮງງານ ວິຊາການແນ່ນອນໝັ້ນຄົງ ໃຫ້ບັນລຸຕາມຈຸດປະສົງ ມີອາຊີບໝັ້ນຄົງ ຢູ່ດີກິນດີ. ສຸດແສນພູມໃຈ ໄດ້ເຫັນຫຼາຍຄົນຕັ້ງໜ້າ ໃຊ້ຄວາມຮູ້ວິຊາ ພັດທະນາຄອບຄົວຂອງຕົນ ລ້ຽງສັດປູກຝັງ ລ້ຽງກົບປາກໍສຳເລັດຜົນ ສ້າງລາຍໄດ້ດ້ວຍການເພິ່ງຕົນ ລູກສິດຫຼາຍຄົນ ມີອາຊີບໝັ້ນຄົງ. ວິທະຍາໄລກະສິກຳປ່າໄມ້ ພວກເຮົາຮ່ວມແຮງກັນເຂົ້າ ພັດທະນາອາຊີບຍືນຍົງ ເນັ້ນສີມືແຮງງານ ວິຊາການແນ່ນອນໝັ້ນຄົງ ໃຫ້ບັນລຸຕາມຈຸດປະສົງ ມີອາຊີບໝັ້ນຄົງ ຢູ່ດີກິນດີ. ຫຼິ້ນກິລາເພື່ອມິດຕະພາບ ຫຼິ້ນກິລາເພື່ອມິດໄມຕີ ມີຮອຍຍິ້ມ ຄວາມສາມັກຄີ ມີສິ່ງດີໆມອບໃຫ້ແກ່ກັນ. ອຸປະສັກມີໄວ້ໃຫ້ຝ່າໄປ ມີເສັ້ນໄຊໃຫ້ເຮົາເປັນເດີມພັນ ອາດເສຍນ້ຳຕາ ຢ່າເສຍຄວາມສຳພັນ ຈົ່ງສູ້ຝ່າຟັນຕາມຝັນກັນຕໍ່ໄປ. ຢ່າທໍ້ ຢ່າເສຍໃຈ ລົ້ມແລ້ວລຸກໃໝ່ ວັນນີ້ຍັງບໍ່ສວຍ ຮູ້ພ່າຍແພ້ ຮູ້ໃຫ້ອະໄພ ຈົ່ງມີນ້ຳໃຈໃຫ້ແກ່ກັນເລື້ອຍໄປ. ຫຼິ້ນກິລາ ຫ່າງໄກຢາເສບຕິດ ມີຊີວິດອະນາຄົດທີ່ສົດໃສ ຫຼິ້ນກິລາໃຫ້ເຮົາເປັນສຸກໃຈ ຊື່ສຽງກໍໄດ້ ເພື່ອນຝູງກໍມາກມີ. ໂອ້ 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 ໂອ້. ຢ່າທໍ້ ຢ່າເສຍໃຈ ລົ້ມແລ້ວລຸກໃໝ່ ວັນນີ້ຍັງບໍ່ສວຍ ຮູ້ພ່າຍແພ້ ຮູ້ໃຫ້ອະໄພ ຈົ່ງມີນ້ຳໃຈໃຫ້ແກ່ກັນເລື້ອຍໄປ. ຫຼິ້ນກິລາ ຫ່າງໄກຢາເສບຕິດ ມີຊີວິດອະນາຄົດທີ່ສົດໃສ ຫຼິ້ນກິລາໃຫ້ເຮົາເປັນສຸກໃຈ ຊື່ສຽງກໍໄດ້ ເພື່ອນຝູງກໍມາກມີ. ໂອ້ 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 ໂອ້. ເສຍຫຼືໄດ້ຄຳນີ້ບໍ່ສຳຄັນ ແຕ່ສຳຄັນຍິ່ງກວ່ານັ້ນຄືນ້ຳໃຈ ສູ້ດ້ວຍກຽດສັກສີຂອງນັກກິລາ ຍຶດໝັ້ນກະຕິກາຢູ່ໃນເກມແຂ່ງຂັນ ສ້າງຄວາມຝັນຂອງຕົນໃຫ້ເປັນຈິງ ທຸກສິ່ງເປັນໄປໄດ້ຖ້າເຮົາບໍ່ຢຸດຝັນ ສະແດງພອນສະຫວັນທີ່ເຈົ້າມີ ທີ່ເຈົ້າມີ ສູ້ເຕັມທີ່ ໃຫ້ທຸກຄົນໄດ້ເຫັນ. ພະຍາຍາມທຳໃຫ້ດີເທົ່ານີ້ກໍພໍແລ້ວ ໄດ້ຫຼືເສຍເລື່ອງທຳມະດາ ສິ່ງສຳຄັນຕອນນີ້ເຈົ້າຈົ່ງສູ້ຕໍ່ໄປ ພວກເຮົາຈະເປັນກຳລັງໃຈ ຈັບມືກັນແລ້ວເດີນຕາມຝັນ ດ້ວຍທັກສະສີມືທີ່ມີ ສາມັກຄີກັນມຸ່ງສູ່ຈຸດໝາຍ. ເສຍຫຼືໄດ້ຄຳນີ້ບໍ່ສຳຄັນ ແຕ່ສຳຄັນຍິ່ງກວ່ານັ້ນຄືນ້ຳໃຈ ສູ້ດ້ວຍກຽດສັກສີຂອງນັກກິລາ ຍຶດໝັ້ນກະຕິກາຢູ່ໃນເກມແຂ່ງຂັນ ສ້າງຄວາມຝັນຂອງຕົນໃຫ້ເປັນຈິງ ທຸກສິ່ງເປັນໄປໄດ້ຖ້າເຮົາບໍ່ຢຸດຝັນ ສະແດງພອນສະຫວັນທີ່ເຈົ້າມີ ສູ້ເຕັມທີ່ ໃຫ້ທຸກຄົນໄດ້ເຫັນ. ເສຍຫຼືໄດ້ຄຳນີ້ບໍ່ສຳຄັນ ແຕ່ສຳຄັນຍິ່ງກວ່ານັ້ນຄືນ້ຳໃຈ ສູ້ດ້ວຍກຽດສັກສີຂອງນັກກິລາ ຍຶດໝັ້ນກະຕິກາຢູ່ໃນເກມແຂ່ງຂັນ ສ້າງຄວາມຝັນຂອງຕົນໃຫ້ເປັນຈິງ ທຸກສິ່ງເປັນໄປໄດ້ຖ້າເຮົາບໍ່ຢຸດຝັນ. ສະບາຍດີ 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 ຍິນດີຕ້ອນຮັບ. ສະບາຍດີ ຍິນດີຕ້ອນຮັບທຸກທ່ານ ສູ່ສະຖາບັນຍຸຕິທຳແຫ່ງຊາດຄັ້ງນີ້. ເນື່ອງໃນໂອກາດງານແຂ່ງຂັນກິລາສາມັກຄີ ຜູກແໜ້ນໂດຍມິດໄມຕີ. ກິລາສຶກສາສະຖາບັນ ໝູນວຽນບັນຈົບຄົບຮອບງານແຂ່ງກິລາ ນັກສຶກສາວິຊາຊີບທົ່ວໜ້າ ຕ່າງກໍມາພົບປະສັງສັນ ສະແດງຄວາມສາມາດ ຍາດແຍ່ງຊິງຊັຍແຂ່ງຂັນ ເພື່ອເປັນເຈົ້າຂອງລາງວັນຊະນະເລີດໃນເກມກິລາ. ມີໄດ້ມີເສຍ ມີແພ້ມີຊະນະຄູ່ກັນ ເກມການແຂ່ງຂັນ ສິ່ງສຳຄັນຄືມິດໄມຕີ. ຜູ້ໃຫ້ອະໄພ ມີນ້ຳໃຈຮັກແພງສາມັກຄີ ປອງດອງເປັນນ້ອງເປັນພີ່ ເພື່ອກຽດສັກສີຍຶດຖືສຳຄັນ. ຈົບການແຂ່ງຂັນ ສາຍສຳພັນຂໍຢ່າເຫີນຫ່າງ ຢ່າໃຫ້ຈືດຈາງ ເສັ້ນທາງຂອງເຮົາຍັງໄກ. ບໍ່ໄດ້ດັ່ງຫວັງ ພາດ ອນໄຊ ທຸກທ່ານໂຊກດີ. ມີໄດ້ມີເສຍ ມີແພ້ມີຊະນະຄູ່ກັນ ເກມການແຂ່ງຂັນ ສິ່ງສຳຄັນຄືມິດໄມຕີ. ຮູ້ໃຫ້ອະໄພ ມີນ້ຳໃຈຮັກແພງສາມັກຄີ ປອງດອງເປັນນ້ອງເປັນພີ່ ເພື່ອກຽດສັກສີຍຶດຖືສຳຄັນ. ຈົບການແຂ່ງຂັນ ສາຍສຳພັນຂໍຢ່າເຫີນຫ່າງ ຢ່າໃຫ້ຈືດຈາງ ເສັ້ນທາງຂອງເຮົາຍັງໄກ. ບໍ່ໄດ້ດັ່ງຫວັງ ພາດຄັ້ງນີ້ຢ່າໄດ້ເສຍໃຈ ອີກ 2 ປີມາພົບກັນໃໝ່ ຂໍອວຍພອນໄຊທຸກທ່ານໂຊກດີ. ອີກ 2 ປີມາພົບກັນໃໝ່ ຂໍອວຍພອນໄຊທຸກທ່ານໂຊກດີ. ນັບຖອຍເວລາຂອງຂ້ອຍ 2 ປີ ຈົນເຖິງວັນນີ້ຈຶ່ງໄດ້ມາພົບພໍ້ກັນ. ທຸກການຈັດຕັ້ງສະຖາບັນ ສົ່ງນັກກິລາເຂົ້າແຂ່ງຂັນ ຜູກສາຍສຳພັນໝັ້ນໝາຍຄັ້ງນີ້. 19 ທັນວາ ກ່າວແຈ້ງແຜນການ 12 ວັນນັ້ນເປັນວັນກຳນົດຖ້ວນທີ ໃຜກໍລາບລື່ນຄຶກຄື້ນໃຈ ອາກາດສົດໃສໃນພິທີ ເປັ່ງລັດສະໝີແສງສີແວວວາວ ສະຖາບັນເກມຄັ້ງທີ 71 ບໍ່ມີສອງ ເປີດເຜີຍສອດຄ່ອງຊ່ອງທາງວັດທະນະທຳ. ນັກກິລາເຮົາບໍ່ອ່ອນຂໍ້ ທໍ້ຖອຍພຽງກ້າວ ຝຶກຊ້ອມຈູບຈາວ ກ່ອນແຂ່ງຂັນເລັ່ງສຸມໃສ່. ແບ່ງສາຍຢືນຢັນຈັດສັນຄູ່ແຂ່ງ ບຸກບັນຂັນແຂງ ແຊງໄປສີ່ທີມສຸດທ້າຍ. ຮອງຊະນະເລີດກໍຍິນດີ ທີສາມທີສີ່ເພິ່ງພໍໃຈ ຍາດເອົາຫຼຽນໄຊໃຫ້ຢູ່ໃນກຳມື. ເກມຄັ້ງທີ 7 ໜຶ່ງບໍ່ມີສອງ ເປີດເຜີຍສອດຄ່ອງຊ່ອງທາງວັດທະນະທຳ. ນັກກິລາເຮົາບໍ່ອ່ອນຂໍ້ ທໍ້ຖອຍພຽງກ້າວ ຝຶກຊ້ອມຈູບຈາວ ກ່ອນແຂ່ງຂັນເລັ່ງສຸມໃສ່. ແບ່ງສາຍຢືນຢັນຈັດສັນຄູ່ແຂ່ງ ບຸກບັນຂັນແຂງ ແຊງໄປສີ່ທີມສຸດທ້າຍ. ຮອງຊະນະເລີດກໍຍິນດີ ທີສາມທີສີ່ເພິ່ງພໍໃຈ ຍາດເອົາຫຼຽນໄຊໃຫ້ຢູ່ໃນກຳມື. ເຮົານັກກິລາຮ່ວມໃຈສາມັກຄີ ກະກຽດສັກສີເອົາຊີວິດເປັນເດີມພັນ ເຮົານັກກິລານ້ຳໃຈກ້າກັນ ຊິງແຊ້ມຫຼຽນຄຳ ໝັ້ນໃຈກິລາເຮົາສູ້ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດເອົາແຊ້ມປ່ຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດເອົາແຊ້ມປ່ຽນຫຼຽນຄຳ. ບ້ານເຕ ບ້ານມ່ວງ ບ້ານສົງກະຕໍຫວາຍ ເທັນນິດ ຕີໄກ່ ແມ່ໄມ້ ມວຍລາວ ເຮົາສູ້ຍາດເອົາເພື່ອຄວາມເປັນໜຶ່ງ ເຖິງຈະເມື່ອຍກາຍ ນ້ຳໃຈກິລາເຮົາສູ້ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດເອົາແຊ້ມປ່ຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດເອົາແຊ້ມປ່ຽນ. ບ້ານ ເປັນບ້ານຟາວເນາະ ອອກນອກເສັ້ນແລ້ວ ມັນພັກຮຽນໄປຈັດບ້ານ ຖືວ່າເປັນບ້ານຟາວ ບ້ານຟຣີຄິກຂອງກະສິກຳ. ເອົາມາລຸ້ນນຳກັນວ່າຊິເຂົ້າບໍ່ນີ້ ບັນດາກອງຊົງກອງເຊຍທີ່ມາເດີເນາະ ດຽວນີ້ຖືວ່າເລີ່ມເກມໄປໄດ້ 5 ນາທີແລ້ວ. ເອົາ ປັ້ນຟຣີຄິກເຂົ້າເລີຍເນາະ ທີມເບີ 15 ເຫຼືອທີມເບີ 17 ໂດຍຈະລິດ ລູກສູດ. ໄປ ໄປ ຂ້າມຫົວເລີຍ. ໄປເລີຍ ໄປເລີຍ ບັງກ່ອນ ເອີ. ເອົາໄປເຕະ ເຕະເຂົ້າໄປ ໂອ້ຍ. ມື້ນີ້ເບືອກັບເມຍສູ້ກັນ ເພິ່ນວ່າເບືອຊະນະໃສ່ເມຍບໍ່ໃຫ້ເຂົ້າຫ້ອງ. ໄດ້ໃຫ້ເຂົ້າແຫຼະ ເພິ່ນວ່າ ເດ້ ເພາະວ່າມັນເວົ້າກັນຄື ຄັນຊະນະແລ້ວເພິ່ນເອົາໄປໃຫ້ເຂົ້າເນາະ ຂ້ອຍຊະນະແລ້ວເຈົ້າເສຍ 2 ລ້ານຫັ້ນນະ ເສຍເງິນເອົາຜົວເຈົ້າ ເສຍເບຍ. ຍ່າງລົງເດີ ຍ່າງລົງເດີ ເຮີ້ຍ ຢູ່ສູງໂພດ ສູງໂພດ ຍ່າງລົງ ຍ່າງລົງ. ຕັດຫົວຕຳກັນ ຕຳຫົວກັນ. ຖືວ່າການແຂ່ງຂັນກິລານັກສຶກສາ ສະຖາບັນການສຶກສາຊັ້ນສູງ ແລະ ວິຊາຊີບຂອງພວກເຮົາ ໃກ້ຈະສິ້ນສຸດແລ້ວເນາະ ອີກສອງມື້ເນາະ. ຖືວ່າວານນີ້ການແຂ່ງຂັນກິລາເປຕັງຖືວ່າສິ້ນສຸດໄປແລ້ວ ຍັງແຕ່ກິລາບານເຕະ. ແຕ່ວ່າມື້ນີ້ເປັນຮອບຄັດເລືອກ ຮອບຮອງຊະນະເລີດເນາະ. ມື້ອື່ນແມ່ນເຮົາຈະຊິງທີສາມ ຮອງຊິງອັນດັບທີສາມເນາະ. ມື້ຮືທີ 29 ແມ່ນເຮົາຈະຊິງທີໜຶ່ງ ແລະ ກໍປິດກິລາເປັນທາງການ. ວານນີ້ກໍມີຫຼາຍສະຖາບັນເນາະ ທີ່ວ່າໄດ້ຂັນໄປແລ້ວເນາະ ລໍຖ້າມື້ປະກາດຮັບຂັນເທົ່ານັ້ນເນາະ. ກິລາເປຕັງຖືວ່າສິ້ນສຸດແລ້ວ. ຖືວ່າເບີ 13 ບໍ່ທຳມະດາເນາະ ຂອງໃໝ່ເນາະ ສ່ຳກັບອັນສາລາພຸ້ນແຫຼະເນາະ. ໂມຮາເມັດສາລາພຸ້ນແຫຼະເນາະ ບໍ່ແມ່ນສາລາປາລາສະຕາມູນໃດ ບໍ່ແມ່ນໃດ. ເອົາ ເປີດແຈ ເປີດໄປແລ້ວ ໂມງບໍ່ຖືກ ເປັນບານອອກ. ເອົາ ເຊີນເດີ ຜູ້ພາກສະໜາມເດີເນາະ ຜູ້ພາກສະໜາມຕົວຈິງເດີ. ຖືວ່າຄັນທີມໄດ້ຊະນະ ຖືວ່າບໍ່ເອົາກໍໄດ້ແລ້ວ ຂັ້ນທີສອງເນາະ. ອັນຮອງຊະນະເລີດ ຖືວ່າບໍ່ເອົາກໍໄດ້ແລ້ວເນາະ ຄັນຊະນະນີ້ນະ. ໃນຕອນເຊົ້ານີ້ມີທັງໝົດສອງຄູ່ເນາະ ເປັນການຊິງເຂົ້າຮອບຊິງຊະນະເລີດເນາະ ເປັນຮອບຮອງຊະນະເລີດ. ຄູ່ຕໍ່ໄປເປັນການພົບກັນລະຫວ່າງບານເຕະຊາຍ ມ.ສຸພັນນະວົງ ພົບກັບວິທະຍາໄລຄູ. ຄູ່ທີໜຶ່ງນີ້ເປັນຄູ່ແມ່ນບານເຕະຍິງ ລະຫວ່າງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ພົບກັບວິທະຍາໄລວິທະຍາສາດສຸຂະພາບແຂວງຫຼວງພະບາງ. ປ່ຽນຕົວ ເບີ 12 ອອກ ເບີ 5 ເຂົ້າ ທາງວິທະຍາໄລວິທະຍາສາດສຸຂະພາບ. ເອົາຕົວຈິງເຂົ້າມາແລ້ວເນາະ ເພິ່ນຫາກໍມາຮອດເນາະ. ປ່ຽນເລີຍ ຕົວຈິງເຂົ້າມາແລ້ວກະ ເມື່ອຄືນນີ້ເພິ່ນໄປຕີບຸນເນາະ ຕີບຸນເດິກແດ່ ມື້ນີ້ກໍເລີຍວ່າມາຊ້ານິດໜຶ່ງ. ເອົ້າ. ຂໍເຊີນນັກສຶກສານັກກິລາຂອງຊົມກອງເຊຍເດີ ມາຟັງໂຄສົກພີເດີເນາະ. ທັງເຕັນສາມດວງນັ້ນໃຫ້ແຕ່ຄະນະຮັບຜິດຊອບເນາະ ກັບນັກກິລາເທົ່ານັ້ນ. ອັນສ່ວນຜູ້ຊົມຜູ້ເຊຍແມ່ນໃຫ້ມາເຊຍທາງຝັ່ງໂຄສົກພີເນາະ. າະ ສະບາຍດີຕອນເຊົ້າເນາະ. ປັດຈຸບັນນີ້ ເກມຢູ່ໃນສະໜາມນີ້ກໍກຳລັງດຸເດືອດຂຶ້ນມາ ເຂັ້ມຂຸ້ນຂຶ້ນມາເປັນໄລຍະເປັນໄລຍະເນາະ. ກຳມະການເປົ່າຟາວແລ້ວເນາະ. ຖືວ່າເປັນລູກຟຣີຄິກ ທາງວິທະຍາສາດສຸຂະພາບຊິໄດ້ເປີດລູກຟຣີຄິກຂຶ້ນມາ. ຖືວ່າເບີ 2 ຈະເປັນຜູ້ເປີດຟຣີຄິກຂຶ້ນມານະ. ເພິ່ນແນມເບິ່ງແລ້ວ ຊິຮອດຫຼືບໍ່ເພິ່ນວ່າ ເປີດ ຖືອອກຢູ່ດ້ານຫຼັງ ເປັນບານຕັ້ງເຕະຂອງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ທາງກອງຫຼັງຈະໄດ້ເປີດຂຶ້ນມາ ເປີດຂຶ້ນມາເບີ 17 ໄດ້ດີຫຼືບໍ່? ເບີ 16 ທາງສຸຂະພາບສະກັດຂຶ້ນມາ ຖືວ່າໄດ້ສະກັດອອກມາທາງຂ້າງເນາະ ເປັນບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 2 ຈະຮັບໜ້າທີ່ໃນການໂຍນເຂົ້າມາ ໂຍນເຂົ້າມາທາງດ້ານໃນແລ້ວ ຮັບຫຼິ້ນຕໍ່ໄດ້ຫຼືບໍ່ເນາະ ກຳລັງຊອກຫາຈັງຫວະຢູ່ນະ. ເອົາ ເປີດມາທາງດ້ານໃນແລ້ວ ເບີ 3 ເປັນຈັ່ງໃດ ລອດບໍ່? ບໍ່ລອດ ເບີ 3 ເນາະ ສະກັດຂຶ້ນມາຫາເບີ 5 ເບີ 5 ໄດ້ຍິງບໍ່? ຍິງເຂົ້າມາແລ້ວ ກະບຽງມາ ໃນນີ້ນີ້ກໍງ່າຍເດີເນາະ. ເປີດຂຶ້ນມາບັດນີ້ນະ ຂຶ້ນມາທາງດ້ານກາງ ລອດມາຫາເບີ 16 ເບີ 16 ເບີ 29 ເອົາຈັ່ງໃດ? ໂອ້ ບໍ່ແມ່ນເບີ 13 ເນາະ ປ່ຽນເບີໃໝ່ແລ້ວ. ເອົາ ສະກັດຂຶ້ນມາແລ້ວ ບານຂຶ້ນມາທາງໜ້າຈຸດໂທດ ບໍ່ມີຜູ້ຕາມມາຫຼິ້ນໄດ້ນະ. ເບີ 3 ເບີ 3 ທາງກອງຫຼັງ ສະກັດຂຶ້ນມາ ເບີ 5 ເອົາຂຶ້ນມາ ຖືວ່າກາກລ້ຽງນີ້ອອກມາຖືກຈັງຫວະເນາະ. ຖ້າວ່າບໍ່ຖືກຈັງຫວະນີ້ ຖືກທາງກອງໜ້າລັອກນີ້ ໂອ້ຍ ເສຍທ່າເລີຍ. ເອົາ ເປີດຂຶ້ນມາແລ້ວ ຂຶ້ນມາອີກຄັ້ງ ເປັນບານຟາວນະ ລູກຟຣີຄິກທາງກະສິກຳ ແລະ ປ່າໄມ້ພາກເໜືອ ທີ່ໄດ້ເປີດຂຶ້ນມາ ເບີ 2 ສະກັດຂຶ້ນມາອີກຄັ້ງ ຖືວ່າເປັນບານອອກຂ້າງເນາະ ບານໂຍນຂອງວິທະຍາສາດສຸຂະພາບ ໝາຍເລກ 2 ໂຍນເຂົ້າມາ ກັບມາຫາອີກຄັ້ງເນາະ ຫຼິ້ນຕໍ່ໄດ້ບໍ່? ບານອອກຂ້າງນີ້ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ຖືວ່າຖືກສະກັດອອກມາທາງດ້ານຂ້າງ ໝາຍເລກ 17 ກະສິກຳ ແລະ ປ່າໄມ້ພາກເໜືອ ເປັນບານໂຍນຂອງວິທະຍາສາດສຸຂະພາບ. ເອົາ ເບີ 13 ເບີ 13 ກອງໜ້າກະສິກຳປ່າໄມ້ ຂຶ້ນມາເອົາບານໄດ້ແລ້ວ ຫຼິ້ນຕໍ່ໄດ້ບໍ່? ສົ່ງກັບຄືນ ເປີດມາທາງດ້ານໃນ ເອົາ ເບີ 5 ເພິ່ນມາບໍ່ໃຫ້ພາດງ່າຍໆ ມາຫາເບີ 13 ແລ້ວ ເບີ 13 ເບີ 13 ລັອກໄດ້ບໍ່? ເບີ 13 ເບີ 16 ສະກັດອອກມາທາງດ້ານຂ້າງ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອນະ. ເບີ 4 ໝາຍເລກ 4 ຈະຮັບໜ້າທີ່ໃນການໂຍນເຂົ້າມາ. ເບິ່ງວ່າໝາຍເລກ 13 ກັບໝາຍເລກ 17 ຊິໄດ້ຫຼິ້ນບານບໍ່? ຖືວ່າຜິດກະຕິກາເນາະ ຢຽບເສັ້ນ ເພາະວ່າໂຍນແລ້ວຕ້ອງຢູ່ດ້ານນອກຂອງເສັ້ນເນາະ. ເອົາ ໝາຍເລກ 2 ວິທະຍາສາດສຸຂະພາບ ໂຍນຂຶ້ນມາ ເຂົ້າມາຮອດດ້ານກາງ ເບີ 10 ເບີ 5 ເບີ 5 ກັບເບີ 5 ເນາະ ເບີ 5 ກອງຫຼັງ ແລະ ເບີ 5 ກອງໜ້າ ແລະ ເປີດເຂົ້າມາ ຖືວ່າຍັງສະກັດໄດ້ຢູ່ ເປີດຂຶ້ນມາ ໝາຍເລກ 4 ໄດ້ສະກັດບານໄດ້ ເບີ 10 ເບີ 10 ເບີ 5 ວິທະຍາສາດສຸຂະພາບ ເບີ 5 ວິທະຍາສາດສຸຂະພາບ ຍັງສາມາດຂຶ້ນໄດ້ຕໍ່. ເອົາເບີ 5 ທາງກອງຫຼັງ ມັນບໍ່ໃຫ້ຜ່ານງ່າຍເນາະ ເປີດຂຶ້ນມາຫາເບີ 13 ເປັນບານຟາວນະ ໃສ່ແຕ່ຕີນ ບໍ່ໃຫ້ໃສ່ມື. ເອົາໝາຍເລກ 2 ເປີດຂຶ້ນມາ. ເປີດຂຶ້ນມາ ຖືວ່າທາງດ້ານໜ້າບໍ່ສາມາດຮັບບານມາຫຼິ້ນຕໍ່ໄດ້ເນາະ ເປັນບານອອກຂ້າງ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ຖືວ່າຖືກສະກັດອອກມາທາງດ້ານຂ້າງອີກຄັ້ງເນາະ ເປັນບານໂຍນອີກ. ຫຍັບຂຶ້ນມາ ຫຍັບຂຶ້ນມາແລ້ວ. ເບີ 17 ຮັບບານລົງ ສົ່ງກັບຄືນ ເປີດຂຶ້ນມາ ເບີ 13 ມາຈັ່ງໃດ? ໂອ້ຍ ເອົາບານອອກຂ້າງອີກຄັ້ງເນາະ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ເອົາຍົກເຂົ້າມາດ້ານໃນແລ້ວ ຈັບບານຫຼິ້ນຕໍ່ໄດ້ບໍ່? ຖືກສະກັດອອກມາທາງດ້ານຂ້າງອີກເນາະ. ເອົາ ຫຍັບຂຶ້ນມາແລ້ວ ຫຍັບຂຶ້ນມາແລ້ວ ມາໝໍ້ປະຕູແລ້ວບັດນີ້ນະ. ໝາຍເລກ 15 ໂຍນຍາວເຂົ້າມາທາງໃນ. ຖືວ່າທາງວິທະຍາສາດສຸຂະພາບຍັງສະກັດອອກມາຫຼິ້ນໄດ້. ເອົາ ໝາຍເລກ 3 ໝາຍເລກ 3 ວິທະຍາສາດສຸຂະພາບ ເບີ 5 ນຳມາຫຼິ້ນຕໍ່ບໍ່ໄດ້ນະ. ຖືວ່າສອງທີມນີ້ກະໄດ້ຜ່ານຄູ່ຕໍ່ສູ້ມາແລ້ວຫຼາຍທີມນະ ມີທັງຊະນະ ມີທັງສະເໝີ. ຖືວ່າເປັນລູກເຕະກຸນແຈຂອງກະສິກຳ ແລະ ປ່າໄມ້ພາກເໜືອນະ ຊິເປີດຂຶ້ນມາ ເອົາ ເປີດເຂົ້າມາຮອດເບີ 17 ເປີດມາໄດ້ງາມສົມຄວນເນາະ ແຕ່ວ່າຮັບຫຼິ້ນບໍ່ໄດ້. ເບີ 2 ໂຍນຂຶ້ນໄປຫາເບີ 5 ເບີ 5 ເຕາະຫາຫົວ ເບີ 5 ກອງຫຼັງກະສິກຳ ແລະ ປ່າໄມ້ພາກເໜືອບໍ່ໃຫ້ຜ່ານນະ. ເອົາ ເບີ 2 ຖືວ່າຍັງຫຼິ້ນຕໍ່ໄດ້ຢູ່ເນາະ ຕາບໃດທີ່ວ່າກຳມະການບໍ່ເປົ່າໝາກຫວີດໃຫ້ຢຸດ ຖືວ່າສາມາດຫຼິ້ນຕໍ່ໄດ້. ເປັນບານໂຍນຂອງວິທະຍາສາດສຸຂະພາບ ໝາຍເລກ 2 ໂຍນຍາວເຂົ້າມາ ຖືກສະກັດ ຫຼອກມາ ເບີ 5 ເບີ 5 ນຳທັນບໍ່? ຖືວ່າເປັນບານໂຍນຂອງວິທະຍາສາດສຸຂະພາບອີກຄັ້ງເນາະ. ໝາຍເລກ 2 ໝາຍເລກ 2 ເພິ່ນວ່າໂຍນແຮງນີ້ຖືກຮັບຜິດຊອບໜ້າທີ່ໃນການໂຍນເດີ. ເປັນບານໂຍນທີ່ວ່າຜິດກະຕິກາ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອນະ. ຖືວ່າກະສິກຳປ່າໄມ້ພາກເໜືອນີ້ ໄດ້ມີການລົງແຂ່ງໃນໄລຍະຜ່ານມາສາມນັດນະ. ນັດທີໜຶ່ງນີ້ສະເໝີກັບເຕັກນິກຫຼວງພະບາງ 3 ປະຕູຕໍ່ 3, ນັດທີສອງຊະນະສະຖາບັນຍຸຕິທຳແຫ່ງຊາດສາຂາຫຼວງພະບາງ 3 ປະຕູຕໍ່ 0, ນັດທີສາມສະເໝີທາງວິທະຍາໄລການເງິນ ພາກເໜືອ 0 ປະຕູຕໍ່ 0 ເນາະ. ເອົາ ເບີ 2 ເບີ 2 ສົ່ງຂຶ້ນມາ ຖືກເບີ 5 ທາງກອງຫຼັງກະສິກຳ ແລະ ປ່າໄມ້ ໄດ້ສະກັດຂຶ້ນມາ ເບີ 17 ເຕາະຂຶ້ນມາແລ້ວ ຫຼິ້ນໄດ້ບໍ່ ເບີ 3 ເບີ 3 ສະກັດອອກມາທາງດ້ານຫຼັງເນາະ ເປັນບານເຕະແຈ ບານເຕະແຈຂອງກະສິກຳ ແລະ ປ່າໄມ້ພາກເໜືອ. ເບິ່ງວ່າຊິເປີດງາມຄືລູກທີ່ວ່າເປີດມາເມື່ອກີ້ຫຼືບໍ່ນະ. ສ່ວນວ່າວິທະຍາສາດສຸຂະພາບ ນັດທຳອິດນີ້ສະເໝີກັບ ມ.ສຸພານຸວົງ 0 ປະຕູຕໍ່ 0 ນັດທີສອງສະເໝີຊ້າງຄູຫຼວງພະບາງ 1 ປະຕູຕໍ່ 1. ເອົາ ກຳລັງເປີດເຂົ້າມາແລ້ວ ເປີດເຂົ້າມາແລ້ວ ຫົວ ໄດ້ບໍ່? ບານອອກທາງດ້ານຫຼັງເນາະ ເກືອບໄດ້ເນາະ ເພິ່ນວ່າເກືອບຕີໄຂ່ແຕກແລ້ວ ເປັນບານຕັ້ງເຕະຢູ່ໜ້າປະຕູ ກັກດຽງທາງວິທະຍາສາດສຸຂະພາບ ໃຫ້ເບີ 2 ເນາະ ໃຫ້ທາງກອງຫຼັງເປັນຜູ້ເປີດ. ເປີດຂຶ້ນມາແລ້ວ ເບີ 13 ຮັບໄດ້ ນຳຫຼິ້ນໄດ້ບໍ່? ເບີ 2 ກັບເບີ 3 ສະກັດເບີ 13 ເບີ 13 ເບີ 13 ກອງໜ້າປ່າໄມ້. ຖືວ່າຍັງບໍ່ທັນສາມາດຜ່ານທາງກອງຫຼັງໄດ້ເທື່ອເນາະ. ເອົາ ໄດ້ເປີດຂຶ້ນມາ ເປີດ ກັກດຽງ ກັກດຽງເພິ່ນເອົາປອດໄພໄວ້ກ່ອນນະ ເຮັດແນວໃດກໍເຮັດ ບໍ່ໃຫ້ມັນເຂົ້າປະຕູຕົວເອງນະ ໃຊ້ທຸກວິທີທາງ ແຕ່ວ່າໃຫ້ມັນຢູ່ໃນເຕັກນິກຂອງເກມກິລາ ເຮັດແນວໃດກໍເຮັດນະ. ເອົາ ໂຍນເຂົ້າມາທາງດ້ານໃນ ບັດນີ້ເພິ່ນມາບໍ່ຕີແລ້ວ ຈັບເອົາບັດນີ້ນະ. ຖືວ່າໝົດເວລາໃນຕັ້ງທີໜຶ່ງນະ ຜົນຂອງການແຂ່ງຂັນມັນສະເໝີກັນ 0 ປະຕູຕໍ່ 0 ນະ. ເບິ່ງວ່າໂຄ້ຊແຕ່ລະທີມນະ ຊິມີການແກ້ເກມແນວໃດ ຢູ່ໃນຕັ້ງທີສອງນະ. ບ້ານມ່ວງ ບ້ານສົງກະຕໍຫວາຍ ເທັນນິດ ຕີໄກ່ ແມ່ໄມ້ ມວຍລາວ ເຮົາສູ້ຍາດເອົາເພື່ອຄວາມເປັນໜຶ່ງ ເຖິງຈະເມື່ອຍກາຍ ນ້ຳໃຈກິລາເຮົາສູ້ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດເອົາແຊມປຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາດ ນເດບ້ານມ່ວງ ບ້ານສົງກະຕໍຫວາຍ ເທັນນິດຕີໄກ່ ແມ່ໄມ້ມວຍລາວ ເຂົ້າສູ່ຍາເດົາ ເພື່ອຄວາມເປັນໜຶ່ງ ເຖິງຈະເມື່ອຍກາຍ ນ້ຳໃຈກິລາເຮົາສູ້ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາເດົາແຊມປຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາເດົາແຊມປຽນຫຼຽນຄຳ ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາເດົາແຊມປຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາເດົາແຊມປຽນຫຼຽນຄຳ ສູ້ເຂົາ ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ ສູ້ເຂົາ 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 ຍາເດົາແຊມປຽນຫຼຽນຄຳ ສູ້ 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 ເຮົາສູ້ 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 ກິລາເຮົາສູ້ ເຮົາສູ້ ສູ້ເຂົາ ສູ້ເຂົາ ສູ້ເຂົາ. ຫຼິ້ນກິລາເພື່ອມິດຕະພາບ ຫຼິ້ນກິລາເພື່ອມິດໄມຕີ ມີຮອຍຍິ້ມ ຄວາມສາມັກຄີ ມີສິ່ງດີໆມອບໃຫ້ແກ່ກັນ ອຸປະສັກມີໄວ້ໃຫ້ຝ່າໄປ ມີເສັ້ນໄຊໃຫ້ເຮົາເປັນເດີມພັນ ອາດເສຍນ້ຳຕາ ຢ່າເສຍຄວາມສຳພັນ ຈົ່ງສູ້ຝ່າຟັນຕາມຝັນກັນຕໍ່ໄປ ຢ່າທໍ້ ຢ່າເສຍໃຈ ລົ້ມແລ້ວລຸກໃໝ່ ວັນນີ້ຍັງບໍ່ສວຍ ຮູ້ພ່າຍແພ້ ຮູ້ໃຫ້ອະໄພ ຈົ່ງມີນ້ຳໃຈໃຫ້ແກ່ກັນເລື້ອຍໄປ ຫຼິ້ນກິລາຫ່າງໄກຢາເສບຕິດ ມີຊີວິດອະນາຄົດທີ່ສົດໃສ ຫຼິ້ນກິລາໃຫ້ເຮົາເປັນສຸກໃຈ ຊື່ສຽງກໍໄດ້ ເພື່ອນຝູງກໍມາກມີ ໂອ້ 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 ຢ່າທໍ້ ຢ່າເສຍໃຈ ລົ້ມແລ້ວລຸກໃໝ່ ວັນນີ້ຍັງບໍ່ສວຍ ຮູ້ພ່າຍແພ້ ຮູ້ໃຫ້ອະໄພ ຈົ່ງມີນ້ຳໃຈໃຫ້ແກ່ກັນເລື້ອຍໄປ ຫຼິ້ນກິລາຫ່າງໄກຢາເສບຕິດ ມີຊີວິດອະນາຄົດທີ່ສົດໃສ ຫຼິ້ນກິລາໃຫ້ເຮົາເປັນສຸກໃຈ ຊື່ສຽງກໍໄດ້ ເພື່ອນຝູງກໍມາກມີ ໂອ້ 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 ໂອ້. ຖືວ່າເລີ່ມເວລາທີ່ຄັ້ງທີສອງເນາະ ຝ່າຍກະສິກຳ ແລະ ປ່າໄມ້ພາກເໜືອເປັນຜູ້ເປີດບານຂຶ້ນມາ. ເອົາບານເຂົ້າມາແລ້ວ ທາງເຂດຈຸດໂທດເລີຍ. ຖືວ່າໝາຍເລກ 5 ກັບຕັນທີມວິທະຍາສາດສຸຂະພາບ ເພິ່ນໄດ້ຍິງເນາະ ຍິງແຕ່ວ່າບໍ່ຊື່ປະຕູ. ຖືວ່າອອກທາງດ້ານຫຼັງເປັນບານຕັ້ງເຕະຢູ່ເຂດໜ້າປະຕູຂອງກະສິກຳ ແລະ ປ່າໄມ້ພາກເໜືອ. ໝາຍເລກ 5 ເປີດຂຶ້ນມານະ ທາງກອງຫຼັງ ເປີດມາທາງດ້ານຂ້າງ ເປັນບານຟາວເນາະ ລູກຟຣີຄິກຂອງກະສິກຳ ແລະ ປ່າໄມ້ພາກເໜືອ. ໝາຍເລກ 15 ຈະເປັນຜູ້ເປີດຂຶ້ນ. ເປີດຂຶ້ນມາແລ້ວ ໄປຫາກອງໜ້າເບີ 13 ໝາຍເລກເບີ 13 ເອົາບານຫຼິ້ນຕໍ່ບໍ່ໄດ້ເນາະ ບານອອກທາງດ້ານຂ້າງ ເປັນບານໂຍນ. ໝາຍເລກ 2 ໂຍນຂຶ້ນມາ ໝາຍເລກ 12 ຍັງສະກັດໄດ້ຢູ່ ໝາຍເລກ 15 ເປັນບານອອກຂ້າງ ບານໂຍນຂອງວິທະຍາສາດສຸຂະພາບນະ. ວິທະຍາສາດສຸຂະພາບໂຍນຂຶ້ນມາ ວ່າບານຄຸກຄິກຄຸກຄິກຢູ່ເນາະ. ໝາຍເລກ 5 ກອງຫຼັງບໍ່ໃຫ້ຜ່ານງ່າຍໆເດີ. ເອົາໝາຍເລກ 13 ເອົາບານໜຶ່ງ ໝາຍເລກ 17 ໝາຍ 17 ໄດ້ຫຼິ້ນບໍ່? ທາງໝາຍເລກ 15 ຖືກສະກັດອອກມາທາງດ້ານຂ້າງເນາະ ເປັນບານໂຍນຂອງວິທະຍາສາດສຸຂະພາບ. ວິທະຍາສາດສຸຂະພາບໂຍນເຂົ້າມາ ຖືກສະກັດອອກມາ ບານຂຶ້ນມາແລ້ວ ຮອດເບີ 13 ບໍ່? ບໍ່ຮອດດອກ ກອງຫຼັງວ່າບໍ່ໃຫ້ຮອດ. ເອົາເບີ 5 ນຳຫຼິ້ນໄດ້ບໍ່? ຖືວ່າຖືກສະກັດອອກມາທາງດ້ານຂ້າງ ໂດຍໝາຍເລກ 5 ຂອງກະສິກຳ ແລະ ປ່າໄມ້ພາກເໜືອ ເປັນບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 2 ຈະຮັບໜ້າທີ່ໃນການໂຍນ ຖືວ່າມາໝໍ້ປະຕູພໍສົມຄວນແລ້ວ ເອົາໂຍນເຂົ້າມາ ເປັນບານທີ່ວ່າຜິດກະຕິກາເນາະ. ໂຍນບານບໍ່ໃຫ້ຢຽບເສັ້ນ ບໍ່ໃຫ້ຍົກຕີນ ເວລາໂຍນກໍຕ້ອງໂຍນໃຫ້ມັນອອກຢູ່ເທິງຫົວເນາະ ອອກມາທາງດ້ານຂ້າງກໍບໍ່ໄດ້. ເອົາໝາຍເລກ 15 ກະສິກຳ ແລະ ປ່າໄມ້ພາກເໜືອ ຈະເປັນຜູ້ທີ່ວ່າໂຍນບານເນາະ ໂຍນຂຶ້ນມາແລ້ວ. ເອົາໄປປານອອກຂ້າງເນາະ ບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 17 ສະກັດໄວ້ ນຳຕໍ່ ນຳຫຼິ້ນໄດ້ບໍ່? ຖືວ່າເປັນບານອອກຂ້າງເນາະ. ເອົາເບິ່ງຢ້ານຂີ້ຝຸ່ນເຂົ້າຕາ ເດີ່ນເຮົາບໍ່ແມ່ນເດີ່ນຫຍ້າທຽມນະ. ເອົາເບິ່ງຫຼິ້ນໄດ້ບໍ່? ເອົານ້ຳມາລ້າງໜ້າເດີ. ເປັນບານໂຍນ ທາງກະສິກຳ ແລະ ປ່າໄມ້ພາກເໜືອ ໝາຍເລກ 15 ຈະໂຍນຂຶ້ນມາ ໂຍນເຂົ້າມາແລ້ວ ເບີ 17 ຮັບບານ ສົ່ງກັບທາງກັບຕັນທີມວິທະຍາສາດສຸຂະພາບ ເປີດຂຶ້ນມາ ໝາຍເລກ 15 ເພິ່ນວ່າຂໍຍິງໄກກ່ອນ ຍິງບໍ່ຊື່ໂກນນະ. ຖືວ່າເກມນີ້ຍັງສູສີກັນຢູ່ ຜັດກັນເອົາບານໄປແຕ່ລະຟາກຂອງແຕ່ລະທີມນະ. ເປີດຂຶ້ນມາແລ້ວ ໝາຍເລກ 5 ສະກັດ ເປີດມາແຮງ ເປີດມາແຮງ ນຳຫຼິ້ນບໍ່ໄດ້. ເອົາ ໝາຍເລກ 5 ກອງຫຼັງກະສິກຳ ແລະ ປ່າໄມ້ ເປີດຂຶ້ນມາ ເປີດຂຶ້ນມາ ໝາຍເລກ 2 ເພິ່ນວ່າ ເຄິ່ງເປີດເຄິ່ງຍິງນະ ເຮັດໃຫ້ບານອອກທາງດ້ານຫຼັງ ເປັນບານເຕະຢູ່ໜ້າປະຕູຂອງທີມກະສິກຳ ແລະ ປ່າໄມ້ພາກເໜືອ ຈະເປີດຂຶ້ນມາຢູ່ຕໍ່ໜ້າປະຕູໂດຍໝາຍເລກ 15 ນະ ໝາຍເລກ 15 ເປີດຂຶ້ນມາແລ້ວ ອອກມາທາງດ້ານຂ້າງ ປີກຂວາ ເບີ 13 ເບີ 13 ມາບານ ຫຼິ້ນຕໍ່ບໍ່ໄດ້ ບານອອກຂ້າງເນາະ ເພິ່ນມາຂໍໂຍນແດ່ ບໍ່ມີຜູ້ໂຍນ ຍັງຂໍໂຍນເດີ. ເອົາ ໝາຍເລກ 17 ເປັນບານອອກທາງດ້ານຂ້າງ ເປັນບານໂຍນຂອງວິທະຍາສາດສຸຂະພາບ ໝາຍເລກ 2 ຈະເຮັດໜ້າທີ່ໃນການໂຍນ ໂຍນໄປຫາເບີ 4 ຖືກໝາຍເລກ 17 ສະກັດໄວ້ກ່ອນເນາະ ໝາຍເລກ 12 ວ່າຈັ່ງໃດ ໝາຍເລກ 15 ເບີ 5 ເປີດຂຶ້ນມາ ເປີດຂຶ້ນມາ ຖືວ່າໄດ້ຈົກປະຕູເນາະ ໄດ້ຍິງ ແຕ່ວ່າບໍ່ສູ່ປະຕູເທື່ອ. ຖືວ່າສອງທີມນີ້ກະຜັດປ່ຽນກັນນະ ເອົາບານຂຶ້ນມາຢູ່ໜ້າປະຕູກະໄດ້ຈົກແດ່ ບໍ່ຈົກແດ່ນະ. ເອົາ ໝາຍເລກ 15 ໝາຍເລກ 15 ເປີດຂຶ້ນມາ ເປີດຂຶ້ນມາຫາເບີ 17 ເບີ 16 ກັບເບີ 17 ເບີ 17 ຖືກສະກັດອອກມາທາງດ້ານຂ້າງ ເປັນບານໂຍນຂອງວິທະຍາສາດສຸຂະພາບ ໝາຍເລກ 2 ທາງວິທະຍາສາດສຸຂະພາບໂຍນເຂົ້າມາ ໝາຍເລກ 12 ປ່າໄມ້ສະກັດ ໝາຍເລກ 13 ໂອ້ຍ ນຳບໍ່ທັນແລ້ວບາດນີ້ ຈັກດຽງຫວດຂຶ້ນມາ ເບີ 12 ເອົາຂຶ້ນມາອີກ ໝາຍເລກ 16 ວິທະຍາສາດສຸຂະພາບ ຖືວ່າເປັນບານໂຍນຂອງວິທະຍາສາດສຸຂະພາບນະ. ໝາຍເລກ 2 ໂຍນເຂົ້າມາ ໂຍນເຂົ້າມາທາງດ້ານໃນ ໝາຍເລກ 12 ທາງປ່າໄມ້ສະກັດໄວ້ ເບີ 1 ເບີ 5 ວິທະຍາສາດສຸຂະພາບ ໝາຍເລກ 16 ເພິ່ນວ່າສະກັດອອກມາທາງດ້ານຂ້າງກ່ອນເພື່ອຄວາມປອດໄພເນາະ ບໍ່ມີຜູ້ຊິນຳມາຫຼິ້ນຕໍ່. ໝາຍເລກ 17 ຈະເປັນຜູ້ໂຍນ. ໂຍນເຂົ້າມາ ຖືວ່າຖືກສະກັດອອກມາທາງດ້ານຂ້າງ ຈາກໝາຍເລກ 1 ທາງກະສິກຳ ແລະ ປ່າໄມ້ພາກເໜືອ ຖືວ່າເປັນບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 2 ຈະເຮັດໜ້າທີ່ໃນການໂຍນອີກເດີ ເບິ່ງວ່າຊິໂຍນໄດ້ໄກສ່ຳໃດ. ເປັນບານໂຍນຜິດກະຕິກາເນາະ ຍົກຕີນ ຍົກຕີນເບີ 1 ກໍບໍ່ໄດ້ ຍົກສອງຕີນກໍບໍ່ໄດ້. ໝາຍເລກ 15 ໂຍນຂຶ້ນໄປ ເອົາບານເຂົ້າມາທາງດ້ານໃນ ເບີ 13 ກອງໜ້າ ທາງວິທະຍາສາດສຸຂະພາບສະກັດມາໄປຫາກັບຕັນທີມ ກັບຕັນທີມ ໝາຍເລກ 4 ໝາຍເລກ 10 ກັບເລກ 15 ຄ່ອຍຍ່າງກໍໄດ້ ນຳບໍ່ທັນແລ້ວ. ເປັນບານຕັ້ງເຕະຢູ່ໜ້າປະຕູຂອງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ຈັກເລີ່ມຕິດແລ້ວເພິ່ນວ່າ ເມື່ອກີ້ນີ້ຕັ້ງທີໜຶ່ງຍັງເຢັນໂພດ. ເປີດຂຶ້ນມາ ຖືກສະກັດມາຈາກກອງຫຼັງຂອງກະສິກຳ ແລະ ປ່າໄມ້ເນາະ ຂຶ້ນມາເບີ 4 ເບີ 4 ໃຫ້ເບີ 2 ເບີ 2 ເປີດເຂົ້າມາທາງດ້ານໃນ ຂຶ້ນມາອີກ ເບີ 15 ບໍ່ໃຫ້ຜ່ານເລີຍ ເບີ 15 ສະກັດອອກມາ ເບີ 17 ນຳຫຼິ້ນບໍ່ໄດ້ ເອົາເບີ 16 ກັບ 17 ເປັນບານອອກທາງດ້ານຂ້າງ ເປັນບານໂຍນຂອງວິທະຍາສາດສຸຂະພາບນະ. ຍ້ອນຂຶ້ນມາ ຖືກສະກັດອອກມາທາງດ້ານຂ້າງອີກເນາະ. ຖ້າຫາກວ່າບໍ່ສາມາດເຈາະປະຕູໄດ້ ຜົນສຸດທ້າຍຕ້ອງຕັດສິນໂດຍຈຸດໂທດເນາະ ແຕ່ວ່າເວລາຍັງຫຼາຍ ເບິ່ງວ່າທີມໃດທີ່ວ່າສາມາດຈະຂຶ້ນມານຳກ່ອນ. ໝາຍເລກ 2 ໂຍນເຂົ້າມາ ໝາຍເລກ 5 ເປີດເຂົ້າມາທາງດ້ານໃນ ເປັນບານອອກທາງດ້ານຫຼັງແລ້ວເນາະ ເປັນບານຕັ້ງເຕະ ຢູ່ໜ້າປະຕູຂອງກະສິກຳ ແລະ ປ່າໄມ້ພາກເໜືອ. ກອງຊົມກອງເຊຍ ທັງສອງທີມ ຫຼືວ່າຜູ້ທີ່ວ່າມາຊົມມາເຊຍ ໃຫ້ຊ່ວຍຊົມຊ່ວຍເຊຍເປັນແຮງໃຈໃຫ້ແກ່ນັກກິລາທັງສອງທີມ. ເພິ່ນມາຖາມມັນນັ້ນ ບໍ່ເຈດຕະນານີ້ກໍບໍ່ເປັນຫຍັງເນາະ ເພິ່ນບໍ່ໄດ້ ຖືວ່າເປັນລູກຟຣີຄິກຂອງວິທະຍາສາດສຸຂະພາບເນາະ. ລູກຟຣີຄິກກໍເປັນລູກໜຶ່ງທີ່ວ່າມີຄວາມອັນຕະລາຍເນາະ ເຊັ່ນວ່າຢູ່ໃນໄລຍະນີ້ ຖ້າມັນອ້າຍນ້ອງຊາຍເພິ່ນວ່າ ໂອ້ຍ ເຕັມຄໍ ວ່າຊີ້ ເອື້ອຍນ້ອງຍິງກໍເຕັມຄໍຄືກັນເດີ ເປີດ ໂອ້ຍ ແມ່ນແທ້ ຖືກກຳແພງເນາະ. ເບີ 12 ນີ້ຮູ້ທາງໄປ ມັນສະກັດອອກ ສະກັດໄດ້. ເປັນບານຕັ້ງເຕະຢູ່ເຂດໜ້າປະຕູຂອງກະສິກຳ ແລະ ປ່າໄມ້ພາກເໜືອ ເປີດຂຶ້ນມາໂດຍໝາຍເລກ 15 ໝາຍເລກ 15 ເປີດຂຶ້ນມາ ເຂົ້າມາທາງດ້ານກາງ ຖືກສະກັດໂດຍໝາຍເລກ 2 ຂອງວິທະຍາສາດສຸຂະພາບ ຫຼືວ່າເປັນບານອອກຂ້າງ ບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ ໂຍນໂດຍໝາຍເລກ 5 ໂຍນຂຶ້ນມາ ເອົາບານ ເບີ 10 ເບີ 10 ເບີ 15 ເພິ່ນວ່າບໍ່ໃຫ້ຜ່ານມາງ່າຍໆ ເອົາເບີ 2 ວິທະຍາສາດສຸຂະພາບ ເປີດເຂົ້າມາທາງດ້ານໃນ ຖືວ່າເປັນບານໂຍນຂອງວິທະຍາສາດສຸຂະພາບ ໂຍນເຂົ້າມາທາງດ້ານໃນ ເບີ 5 ຈະຫຼິ້ນຕໍ່ໄດ້ບໍ່? ກັບຕັນທີມ ຖືວ່າບານອອກແລ້ວເນາະ ເປັນບານອອກທາງດ້ານຂ້າງ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ ຈະໂຍນໂດຍໝາຍເລກ 15 ນະ. ໝາຍເລກ 15 ໂຍນເຂົ້າມາ ຖືກສະກັດໄວ້ນະ. ໝາຍເລກ 17 ໄດ້ແລ້ວ ນຳຫຼິ້ນຕໍ່ບໍ່ໄດ້ນະ ສະກັດ ເອົາບານລົງມາຫຼິ້ນຕໍ່ບໍ່ໄດ້ ເປັນບານອອກຂ້າງນະ ເປັນບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 2 ໂຍນເຂົ້າມາຫາເບີ 5 ເບີ 5 ຈັບບານໄດ້ແລ້ວ ສົ່ງກັບຄືນໄປຫາເບີ 2 ເບີ 2 ເປີດຂຶ້ນມາຕິດເບີ 17 ຂຶ້ນມາຫາເບີ 5 ກັບຕັນທີມ ຖືວ່າເປີດຂຶ້ນມາ ບໍ່ສາມາດເກັບຫຼິ້ນຕໍ່ໄດ້ເນາະ ເປັນບານອອກທາງດ້ານຂ້າງ ບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ ເປັນບານໂຍນເນາະ ບານໂຍນ ບານໂຍນ ບານອອກຂ້າງ. ໝາຍເລກ 5 ໂຍນຂຶ້ນມາ ຖືວ່າໝາຍເລກ 5 ກັບຕັນທີມຂອງວິທະຍາສາດສຸຂະພາບ ເພິ່ນກໍໄດ້ຍິງໄປຫຼາຍລູກແລ້ວເນາະ ຍິງໄປຫຼາຍລູກ ແຕ່ວ່າຍັງບໍ່ທັນຕົງກອບ ບໍ່ສູ່ປະຕູເທື່ອ. ເອົາ ເປີດຂຶ້ນມາທາງ ຂຶ້ນມາຫາເບີ 15 ເບີ 15 ເອົາບານຂຶ້ນໄປຫາເບີ 13 ເບີ 13 ຈັບບານໄດ້ແລ້ວ ສົ່ງກັບຄືນໄປຫາເບີ 15 ເອົາ ເປັນການເຕະແຈຂອງ ເປີດເຂົ້າມາ ໝາຍເລກ 13 ສະກັດບໍ່ຖືກນະ ທາງກອງໜ້າ ຖືວ່າຜ່ານໜ້າປະຕູໄປ ຜ່ານໂດຍຄວາມປອດໄພ ບໍ່ຖືກຜູ້ໃດຈັກຄົນ. ເປັນບານໂຍນອອກຂອງວິທະຍາສາດສຸຂະພາບ ໝາຍເລກ 2 ໂຍນຂຶ້ນມາ ໝາຍເລກ 12 ສະກັດໄວ້ ເປີດຂຶ້ນມາ ເບິ່ງວ່າເບີ 10 ຊິຫຼິ້ນຕໍ່ໄດ້ບໍ່. ຖືວ່າຖືກສະກັດໂດຍໝາຍເລກ 5 ກອງຫຼັງຂອງປ່າໄມ້ເນາະ. ໝາຍເລກ 5 ກັບຕັນທີມວິທະຍາສາດສຸຂະພາບ. ເອົາວິທະຍາໄລວິທະຍາສາດສຸຂະພາບຂໍປ່ຽນຄົນເນາະ ປ່ຽນນັກເຕະ ເອົາເບີ 13 ເຂົ້າໄປເນາະ. ແລ້ວກໍເອົາເບີ 4 ເນາະອອກ. ສຳລັບການແຂ່ງຂັນຮອບສີ່ທີມນີ້ ກັນກໍຖືວ່າຈະໄດ້ຍິງລູກໂທດເລີຍເນາະ ຈະໄດ້ຍິງລູກໂທດເລີຍ. ເປັນລູກຟຣີຄິກຂອງວິທະຍາສາດສຸຂະພາບ ເປີດໂດຍໝາຍເລກ 2 ໝາຍເລກ 2 ເປີດເຂົ້າມາ ຖືວ່າໝາຍເລກ 13 ລົງມາ ລາກີນີ້ເນາະ ຖືວ່າກໍໄດ້ຍິງເນາະ ຍິງແຕ່ວ່າຍັງບໍ່ທັນຊື່ ບໍ່ຊື່ປະຕູເທື່ອນະ. ເອົາໝາຍເລກ 15 ເປີດຂຶ້ນມາ ຂຶ້ນມາ ຖືກສະກັດໂດຍໝາຍເລກ 2 ໝາຍເລກ 5 ກັບຕັນທີມ. ຖືວ່າຖືກສະກັດອອກມາທາງດ້ານຫຼັງໂດຍໝາຍເລກ 15 ນະ ເປັນບານເຕະແຈຂອງວິທະຍາສາດສຸຂະພາບ. ໝາຍເລກ 13 ຈະເປັນຜູ້ເປີດ. ໝາຍເລກ 13 ເປີດໄດ້ເນາະ. ເບິ່ງວ່ານຳຫຼິ້ນຕໍ່ໄດ້ບໍ່. ບານຂຶ້ນມາແລ້ວ ນຳທັນບໍ່? ໝາຍເລກ 13 ໂອ້ຍ ເປັນລູກຟຣີຄິກນະ ລູກຟຣີຄິກຂອງກະສິກຳ ແລະ ປ່າໄມ້ພາກເໜືອ ຈະເປີດໂດຍໝາຍເລກ 15 ນະ. ໝາຍເລກ 15 ເບິ່ງວ່າລູກນີ້ນີ້ຈະສາມາດນຳຂຶ້ນໄປຍິງໄດ້ບໍ່? ເປີດເຂົ້າມາໃນ ໄປຫາເບີ 13 ເບີ 1 ເປີດຂຶ້ນມາຫາເບີ 13 ເບີ 13 ກັບເບີ 12 ເບີ 2 ສະກັດອອກມາທາງດ້ານຂ້າງນະ. ທ່ານຊາຍອ້າຍບໍ່ແຄເນາະ ເພິ່ນວ່າຄົນທີ່ຮັກແທ້ຄືຄົນທີ່ບໍ່ແຄອະດີດ ຢູ່ນຳຜູ້ໃດມ່ວນແລ້ວເອົາຜູ້ນັ້ນໂລດ. ໂອ້ ສົມມາຫົດສົມແຕ່ເຊົ້າແທ້ບັດນີ້. ເອົາ ຢູ່ດີມີແຮງເດີ ເອົາ ຂໍໃຫ້ເຈົ້າ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອເນາະ ຈະໂຍນໂດຍໝາຍເລກ 12 ໝາຍເລກ 12 ໂຍນເຂົ້າມາ. ຂໍສຽງຕົບມືແດ່ເດີ. ຜິດກະຕິກາເນາະ. ຜ່ານຊາຍອ້າຍບໍ່ແຄ ເອົາ ບັດນີ້ມ່ວນຊື່ນໄດ້ແລ້ວ ບໍ່ໃຫ້ຍົກຂາເດີ. ແຟນພັນແທ້ເຮົາຢູ່ໃສ ມາເລີຍ ມາເລີຍ. ເອົາ ເປັນບານໂຍນຂອງວິທະຍາສາດສຸຂະພາບ ໝາຍເລກ 2 ໝາຍເລກ 2 ໂຍນເຂົ້າມາຫາເບີ 10. ອັນນີ້ຄືຜູ້ສາວເຮີມ ຊຸບແດ່ຈັກໜ່ອຍ ເພາະວ່າໂບມໃສ່ຖ່ານຫີນ. ເປັນບານໂຍນຂອງກະສິກຳ ແລະ ປ່າໄມ້ນະ ໂຍນເຂົ້າມາແລ້ວ ເບີ 13 ຍັງບໍ່ທັນລອດເບີ 2 ເທື່ອນະ ເບີ 5 ເອົາຂຶ້ນມາແລ້ວ ຢາກດ່ຽງມັນວ່າບໍ່ໃຫ້ຜ່ານງ່າຍໆນະ. ເປີດອອກມາທາງດ້ານຂ້າງນະ ເປັນບານໂຍນ ບານໂຍນຂອງວິທະຍາສາດສຸຂະພາບ. ໝາຍເລກ 2 ຈະເຮັດໜ້າທີ່ໃນການໂຍນ ໂຍນເຂົ້າມາທາງດ້ານໃນ ຖືກສະກັດໂດຍໝາຍເລກ 17 ໝາຍເລກ 17 ສະກັດໄປ ພໍດີໄປຮອດເບີ 13 ເບີ 13 ກອງໜ້າວ່າຈັ່ງໃດ? ກັບຕັນທີມວິທະຍາສາດສຸຂະພາບ ເພິ່ນວ່າບໍ່ໃຫ້ຜ່ານເທື່ອ. ສະກັດອອກມາທາງຂ້າງໄວ້ປອດໄພກ່ອນເນາະ ໝາຍເລກ 15 ຂອງກະສິກຳ ແລະ ປ່າໄມ້ພາກເໜືອ. ເອົາ ໝາຍເລກ 2 ໝາຍເລກ 2 ໂຍນເຂົ້າມາ ເບີ 5 ກັບຕັນທີມ ເປີດເຂົ້າມາທາງດ້ານໃນ ບໍ່ໃຫ້ຜ່ານເທື່ອ. ເປັນບານເຕະແຈເນາະ ຂອງວິທະຍາສາດສຸຂະພາບ. ຖືວ່າຈະເປີດເຂົ້າມາທາງດ້ານໃນໂດຍໝາຍເລກ 5 ກັບຕັນທີມຂອງວິທະຍາສາດສຸຂະພາບນະ. ເປີດເຂົ້າມາແລ້ວ ໝາຍເລກ 10 ຍິງບໍ່ຖືກນະ ບານລອດໄປ. ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ໝາຍເລກ 15 ໂຍນເຂົ້າມາ ແຕ່ວ່າຖືກສະກັດ. ໝາຍເລກ 15 ສະກັດຂຶ້ນມາ ໝາຍເລກ 5 ກັບຕັນທີມ ນຳບໍ່ທັນເນາະ. ຖ້າວ່າເດີ່ນກວ້າງນີ້ຍັງທັນຢູ່ເນາະ ອັນນີ້ເດີ່ນນ້ອຍໂພດ. ໝາຍເລກ 15 ໂຍນຂຶ້ນມາ ໝາຍເລກ 5 ສະກັດຂຶ້ນມາ ທາງດ້ານໜ້າບໍ່ມີຜູ້ໃດເນາະ. ໝາຍເລກ 3 ກອງຫຼັງຂອງວິທະຍາສາດສຸຂະພາບ ສະກັດອອກມາທາງດ້ານຂ້າງ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ຈະໂຍນຂຶ້ນມາໂດຍໝາຍເລກ 1 ນະ ໝາຍເລກ 1 ຈະເຮັດໜ້າທີ່ໃນການໂຍນ. ໂຍນຂຶ້ນມາແລ້ວ 12 ໝາຍເລກ 12 ເປີດຂຶ້ນມາ ບໍ່ສາມາດຮັບດິນໄດ້ນະ ເປັນບານອອກທາງດ້ານຫຼັງ ບານຕັ້ງເຕະຢູ່ເຂດໜ້າປະຕູຂອງວິທະຍາສາດສຸຂະພາບ. ທາງວິທະຍາສາດສຸຂະພາບເປີດຂຶ້ນມາໂດຍໝາຍເລກ 2 ໝາຍເລກ 2 ເປີດມາທາງດ້ານຂ້າງ ເປີດໃຫ້ກັບຕັນທີມ ກັບຕັນທີມບໍ່ສາມາດຮັບຫຼິ້ນຕໍ່ໄດ້ນະ ຖືວ່າເປັນບານອອກຂ້າງ ເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ. ໝາຍເລກ 15 ກະສິກຳ ແລະ ປ່າໄມ້. 18 ປີຄືນຫຼັງ ເພງນີ້ເນາະ. ໂຍນຂຶ້ນມາຫາເບີ 14 ເບີ 17 ເບີ 17 ຍິງໄກ ເບີ 17 ລອຍຍິງໄກເພິ່ນວ່າ ຖືວ່າຍັງສະກັດໄດ້ຢູ່ນະ ຍັງບໍ່ທັນເສຍປະຕູ. ໝາຍເລກ 15 ໝາຍເລກ 15 ປ່າໄມ້ໂຍນເຂົ້າມາແລ້ວ ໂຍນເຂົ້າມາແລ້ວ ຖືກສະກັດອອກທາງດ້ານຂ້າງ ໂດຍກັບຕັນທີມຂອງວິທະຍາສາດສຸຂະພາບ ໝາຍເລກ 5 ນະ. ເປັນບານໂຍນນະ. ໂຍນເຂົ້າມາທາງໃນ ຖືກສະກັດອອກມາໂດຍໝາຍເລກ 5 ກັບຕັນທີມ ເລກ 1 ໝາຍເລກ 1 ໝາຍເລກ 5 ເອົາຂຶ້ນມາແລ້ວ ກັບຕັນທີມລ້ຽວໝົດແລ້ວ ເປີດເຂົ້າມາທາງໃນ ບານເຕະບໍ່ຖືກດີ ເພິ່ນວ່າບານອອກທາງດ້ານຫຼັງ ເປັນບານຕັ້ງເຕະຢູ່ເຂດໜ້າປະຕູຂອງກະສິກຳ ແລະ ປ່າໄມ້ພາກເໜືອ. ກະສິກຳ ແລະ ປ່າໄມ້ພາກເໜືອ. ເອົາ ເປີດຂຶ້ນມາແລ້ວ ໝາຍເລກ 12 ນຳຫຼິ້ນໄດ້ບໍ່? ໝາຍເລກ 5 ນຳເກັບຫຼິ້ນຕໍ່ບໍ່ໄດ້ນະ ຖືວ່າເປັນບານອອກທາງດ້ານຫຼັງ ເປັນບານຕັ້ງເຕະຢູ່ເຂດໜ້າປະຕູຂອງກະສິກຳ ແລະ ປ່າໄມ້ພາກເໜືອ. ອາດຈະເປີດຂຶ້ນມາໂດຍໝາຍເລກ 15 ໝາຍເລກ 15 ຫຼຽວເບິ່ງແລ້ວ ເປີດຍາວຂຶ້ນມາຫາເບີ 17 ເບີ 17 ເບີ 3 ເປັນບານອອກທາງດ້ານຂ້າງເນາະ ເປັນບານໂຍນ ບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ ອາດຈະທຳໜ້າທີ່ໃນການໂຍນໂດຍໝາຍເລກ 1 ເນາະ. ໝາຍເລກ 1 ໂຍນຂຶ້ນມາແລ້ວ ຖືກສະກັດຢູ່ ໝາຍເລກ 13 ໝາຍເລກ 13 ເບີ 17 17 ໄດ້ຍິງບໍ່? ຍິງຕິດບລັອກນະ ຍິງຕິດບລັອກອອກມາທາງດ້ານຂ້າງ ເປັນບານໂຍນ ບານໂຍນຂອງກະສິກຳ ແລະ ປ່າໄມ້. ກະສິກຳ ແລະ ປ່າໄມ້ ອາດຈະໄດ້ໂຍນເນາະ. ຢູ່ໝໍ້ປະຕູແລ້ວ ເບິ່ງວ່າຊິເຈາະໄດ້ຫຼືບໍ່. ຊິໂຍນເຂົ້າມາທາງດ້ານໃນເທິງບໍ່ ຫຼືຈະໂຍນສັ້ນໆ? ໂຍນຍາວມາແລ້ວ ເບີ 13 ເອົາເຕາະ ເອົາ ຍັງບໍ່ອອກຈາກເຂດຈຸດໂທດ. ໝາຍເລກ 15 ຈັບໄດ້ແລ້ວ ຍິງໄກ ແຕ່ວ່າຍັງບໍ່ທັນຊື່ປະຕູເທື່ອນະ ບໍ່ເຂົ້າຂໍ້ດີ. ເປັນບານຕັ້ງເຕະຢູ່ເຂດໜ້າປະຕູຂອງວິທະຍາສາດສຸຂະພາບນະ ອາດຈະເປີດຂຶ້ນມາໂດຍຜູ້ຮັກສາປະຕູນະ. ເປີດຂຶ້ນມາແລ້ວ ໝາຍເລກ 13 ສະກັດໄວ້ ໝາຍເລກ 17 ນຳໄປຫຼິ້ນ. ເປັນບານເຕະແກ່ເນາະ ຈັບຢູ່ໃນເດີ່ນແລ້ວແລ່ນອອກຢູ່ນອກເດີ່ນ ຖືວ່າເປັນບານອອກນະ. ເປັນບານເຕະແກ່ຂອງກະສິກຳ ແລະ ປ່າໄມ້. ກະສິກຳ ແລະ ປ່າໄມ້ພາກເໜືອຈະໄດ້ເປີດນະ ເປີດລູກເຕະແກ່ ໂດຍໝາຍເລກ 12. ເພິ່ນວ່າໃຫ້ເບີ 12 ເຂົ້າໄປທາງດ້ານໃນ ເບີ 17 ຈະເປັນຜູ້ເປີດ. ໝາຍເລກ 17 ເປີດເຂົ້າມາ ເປີດເຂົ້າມາ ເກືອບໄດ້ປະຕູເນາະ. ເປັນບານເຕະແກ່ອີກຄັ້ງ ຖືວ່າຍັງບໍ່ທັນຜ່ານເທື່ອ. ທາງກະສິກຳ ແລະ ປ່າໄມ້ພາກເໜືອຈະໄດ້ເປີດ ເປີດຂຶ້ນມາອີກຄັ້ງ. ເອົາ ເປີດເຂົ້າມາ ເປັນບານໂຍນນະ ບານໂຍນຂອງວິທະຍາສາດສຸຂະພາບ. ວິທະຍາສາດສຸຂະພາບໂຍນຂຶ້ນມາ ເບີ 12 ສະກັດໄວ້. ເບີ 5 ກັບຕັນທີມ. ສະກັດບານອອກມາທາງດ້ານຂ້າງເນາະ ອາດຈະເປັນບານໂຍນຂອງກະສິກຳ ແລະ ປ່າໄມ້ພາກເໜືອ ອາດຈະໂຍນໂດຍໝາຍເລກ 15 ໝາຍເລກ 15 ໂຍນເຂົ້າມາທາງດ້ານໃນ ຖືກສະກັດອອກໂດຍໝາຍເລກ 16 ນະ. ໝາຍເລກ 16 ຂອງວິທະຍາສາດສຸຂະພາບ ເພິ່ນວ່າບານສູງນີ້ຫຼິ້ນງ່າຍຢູ່ເນາະ. ກະສິກຳ ແລະ ປ່າໄມ້ພາກເໜືອຈະໄດ້ໂຍນ ໂຍນເຂົ້າມາທາງດ້ານໃນມາແລ້ວ ມາຫາເບີ 17 ເບີ 17 ເອົາບານລົງ ເບີ 2 ເອົາຫົວຕັດອອກ ເອົາໝາຍເລກ 17 ນຳມາຫຼິ້ນ ເປີດເຂົ້າມາທາງດ້ານໃນ ຖືກສະກັດໂດຍກັບຕັນທີມ ໝາຍເລກ 17 ຫຼຽວເບິ່ງແລ້ວຍິງໄກ ຖືວ່າບານຍັງບໍ່ທັນຊື່ປະຕູເທື່ອນະ. ເປີດຂຶ້ນມາຈາກທາງຫຼັງເນາະ. ຖືກສະກັດອອກມາທາງດ້ານຂ້າງໂດຍໝາຍເລກ 5 ນະ ກອງຫຼັງຂອງກະສິກຳ ແລະ ປ່າໄມ້ພາກເໜືອ. ເພິ່ນວ່າເອົາປອດໄພໄວ້ກ່ອນເນາະ. ເປັນບານໂຍນຂອງວິທະຍາສາດສຸຂະພາບ ຈະຮັບໜ້າທີ່ໃນການໂຍນໂດຍໝາຍເລກ 2 ໝາຍເລກ 2 ໝາຍເລກ 2 ກຳມະການທົດເວລາບາດເຈັບ 2 ນາທີ. ເປັນບານເຕະມຸມເນາະ ຖືວ່າເວລາປົກກະຕິໝົດແລ້ວເນາະ ທາງຄະນະກຳມະການເພິ່ນໄດ້ມີການທົດເວລາ 2 ນາທີ. ເອົາ ຈະເປັນບານເຕະແກ່ຂອງວິທະຍາສາດສຸຂະພາບນະ ເປີດເຂົ້າມາໂດຍໝາຍເລກ 5 ເບິ່ງວ່າລູກນີ້ຈະເປັນລູກທີ່ວ່າສາມາດເປັນໄຊຊະນະບໍ່ ຫຼືວ່າສອງທີມນີ້ຈະເອົາສະເໝີກັນ. ໝາຍເລກ 2 ເອົາບານລົງມາ ເປີດໃຫ້ໝາຍເລກ 5 ໝາຍເລກ 5 ຍິງຕິດບລັອກ. ເປັນບ້ານຂອງວິທະຍາສາດສຸຂະພາບນະ ອາດຈະເຮັດໜ້າທີ່ໃນການໂຍນ ໂດຍໝາຍເລກ 2 ໝາຍເລກ 2 ຖືວ່າຍັງຖືກສະກັດອອກມາ ເປັນບານຟາວນະ. ຖືວ່າຖ້າວ່າສອງທີມສະເໝີກັນຈະໄດ້ຍິງຈຸດໂທດນະ. ຫຼິ້ນຕໍ່ໄດ້ຢູ່ນະ. ເປັນລູກຟຣີຄິກນະ ລູກຟຣີຄິກຂອງກະສິກຳ ແລະ ປ່າໄມ້ພາກເໜືອ. ເປີດຂຶ້ນມາຈາກໜ້າປະຕູໂດຍໝາຍເລກ 15 ເປີດຂຶ້ນມາແລ້ວ ຖືວ່າເວລາໝົດພໍດີນະ ສະເໝີກັນ 0 ປະຕູຕໍ່ 0. ຕໍ່ໄປນີ້ຈະເປັນການຊີ້ຂາດໂດຍຈຸດໂທດນະ ຊີ້ຂາດໂດຍຈຸດໂທດ ວ່າທີມໃດຈະຍິງແມ່ນກວ່າ ຫຼືວ່ານັກຮຽນທາງຝ່າຍໃດຈະສາມາດເຊບໄດ້ດີກວ່າກັນນະ ຈະວັດກັນໂດຍຈຸດໂທດນະ. ລູກຈຸດໂທດບໍ່ເຂົ້າໃຜອອກໃຜ ເຂົ້າແຕ່ປະຕູແລ້ວກໍອອກຈາກປະຕູ. ຖືວ່າປັດຈຸບັນນີ້ສອງທີມກຳລັງປຶກສາຫາລືກັນເນາະ ທາງໂຄ້ຊເພິ່ນຈະເປັນຜູ້ທີ່ວ່າຄັດເລືອກຈະເອົາຜູ້ໃດ ໝາຍເລກໃດລົງມາ. ກັບນ້ອງແກ້ວຕາ ສາວນາໄຊ ໃຜໄປກໍບໍ່ລືມລາ ສົມຄຳລືຊາ ເມື່ອໄດ້ມາພົບນ້ອງຄົນດີ ລູກຫຼານຂອງແກ້ວ. ເອົາລະ ສຳລັບການເຕະລູກໂທດນີ້ເນາະ ຈະເລີ່ມຝ່າຍລະຫ້າຄົນກ່ອນເນາະ ຖ້າວ່າຍັງສະເໝີກັນຢູ່ກະເອົານັກກິລາຢູ່ໃນເດີ່ນເຈັດຄົນຫັ້ນເນາະ ມາເຕະ ຖ້າຍັງສະເໝີກັນກໍຈະເລີ່ມຕົ້ນໃໝ່ເນາະ ໂດຍທີ່ວ່າຕົວສຳລອງຕ່າງໆນີ້ຈະບໍ່ສາມາດເຂົ້າມາເຕະລູກໂທດໄດ້ເນາະ. ພໍດີເບິ່ງວ່າທາງວິທະຍາສາດສຸຂະພາບ ຫຼືວ່າກະສິກຳ ແລະ ປ່າໄມ້ ຈະເປັນຜູ້ທີ່ວ່າໄດ້ຍິງກ່ອນເນາະ. ເພິ່ນໄດ້ກະກຽມສ່ຽງ. ເອົາ ສ່ວນວ່ານັກກິລາຜູ້ທີ່ວ່າບໍ່ທັນໄດ້ຍິງເທື່ອ ຈະໄດ້ຢູ່ໃນເຂດທີ່ວ່າທາງຄະນະກຳມະການໄດ້ກຳນົດໄວ້ໃຫ້ນະ. ເອົາ ກອງຊົມກອງເຊຍ ຊ່ວຍຊົມຊ່ວຍເຊຍ ສົ່ງແຮງໃຈໃຫ້ແກ່ນັກກິລາທັງສອງທີມເດີ. ດຽວນີ້ນີ້ ຜູ້ໃດນີ້ກະກົ້ນບໍ່ຕິດຕັງແລ້ວ. ວິທະຍາສາດສຸຂະພາບສູ້ບໍ່? ກະສິກຳ ແລະ ປ່າໄມ້ພາກເໜືອສູ້ບໍ່? ຊະນະບໍ່? ວິທະຍາສາດສຸຂະພາບຊະນະບໍ່? ຖືວ່າສອງທີມນີ້ຊະນະທັງສອງທີມ ບໍ່ເປັນໄປໄດ້ເນາະ. ຕ້ອງມີທີມໜຶ່ງເປັນທີມຊະນະນະ. ຟັງທາງສຽງໝາກຫວີດຂອງກຳມະການ. ຖືວ່າທາງປ່າໄມ້ຈະເປັນຜູ້ເປີດກ່ອນເນາະ, ຍິງກ່ອນ, ຖືວ່າຍິງຂ້າມຄານເນາະ, ຕ່ຳຄານ. ບໍ່ເປັນຫຍັງເນາະ, ຍັງຫຼາຍຄົນຢູ່. ເອົາ ທາງໝາຍເລກ 2 ວິທະຍາສາດສຸຂະພາບເນາະ ອາດຈະເປັນຜູ້ທີ່ວ່າຮັບໜ້າທີ່ໃນການຍິງກ່ອນເນາະ ໃນຝ່າຍວິທະຍາສາດສຸຂະພາບ. ເສບໄປແລ້ວເນາະ ສະເໝີກັນໄປ 0-0 ຢູ່ເນາະ. ກອງໜ້າ ທາງກອງເຊຍເພິ່ນວ່າເມສຊີເດີນີ້ນະ ໝາຍເລກ 13 ນະ. ລຽບຮ້ອຍເພິ່ນວ່າ ລູກນີ້ນີ້ຖືວ່າຍາກພໍສົມຄວນເນາະ ສຽບເສົາ ທາງກັກດຽງກໍບໍ່ສາມາດແລັບໄດ້ແລ້ວ. ຕໍ່ໄປຈະເປັນຜູ້ທີສອງ ຈາກວິທະຍາສາດສຸຂະພາບເນາະ ຈະຂຶ້ນມາຍິງໂດຍກັບຕັນທີມ ໝາຍເລກ 5. ຖືວ່າທີມເສຍໄປອີກແລ້ວນະ ໝາຍເລກ 5 ກັບຕັນທີມ ຖືວ່າຍັງບໍ່ສາມາດຍິງຜ່ານ ບໍ່ສາມາດຕີເກີນເທື່ອນະ ຖືວ່າຝ່າຍປ່າໄມ້ຍັງຂຶ້ນນຳ. ໝາຍເລກ 17 ຍິງຂຶ້ນນຳອີກເນາະ. ຕໍ່ໄປ ໝາຍເລກ 10 ໝາຍເລກ 10 ທາງວິທະຍາສາດສຸຂະພາບນະ. ເສຍອີກແລ້ວນະ ຖືວ່າເສຍສາມລູກ. ເບິ່ງວ່າທາງປ່າໄມ້ຈະເປັນຜູ້ທີ່ວ່າສາມາດເຮັດໄຊຊະນະໄດ້ບໍ່ນະ ໂດຍໝາຍເລກ 1 ເພິ່ນວ່າໝາຍເລກ 1 ໜຶ່ງດຽວ ໜຶ່ງບໍ່ມີສອງນະ. ເອົາ ໝາຍເລກ 1 ທາງປ່າໄມ້ນະ. ໂອ້ ຢືນຈໍເພິ່ນບໍ່ແຄ. ຜູ້ຍິງເຂົ້າມາແລ້ວນະ. ເອົາ ຊົມເຊີຍ ຊົມເຊີຍທັງສອງທີມນະ ຖືວ່າຫຼິ້ນມາສູສີຄູ່ຄີກັນ. ອາຈານບຸນ ດີໃຈນຳທັງສອງທີມເນາະ ທີ່ວ່າໄດ້ສູ້ສຸດຄວາມສາມາດມາແລ້ວນະ. ຖືວ່າຈົບການແຂ່ງຂັນໃນນັດຄູ່ທີໜຶ່ງເນາະ ບານເຕະຍິງ ລະຫວ່າງວິທະຍາໄລວິທະຍາສາດສຸຂະພາບ ພົບກັບວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ເພື່ອຜົນປາກົດວ່າການໂດດຈຸດໂທດແມ່ນວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອເອົາຊະນະໄປເນາະ ເພື່ອໄປຊິງເນາະ. ຖ້າຄູ່ມື້ແລງເນາະ ມື້ແລງເປັນການພົບກັນລະຫວ່າງ ເ